ຽວກັບນ້ຳຖ້ວມ. ບ້ານກົກງິ້ວ ນີ້ຄືບ້ານກົກງິ້ວ. ອູ້ ນ້ຳກຳລັງມາ ນ້ຳໄຫຼ. ອັນນີ້ສະພານ ອັນນີ້ນ້ຳໄຫຼຂະໜາດນີ້ ສະພານ. Oh my god. ໂອ້ ບ່ອນເຂົາຂາຍໝາກນັດ. ເອີຍ ຕະຫຼາດ ຕະຫຼາດນີ້ ຕະຫຼາດໝາກນັດລູກ ບ່ອນຕະຫຼາດໝາກນັດນ້ຳຖ້ວມເລີຍ. ທະເລເຕນັງເລີຍ ຈັກຕື້ນຈັກເລິກ. ບໍ່ ຟາກທາງເລີຍບໍ່. ໂອ້ ໂອ້ ທຳອະໄລເນຍ? ໂອ້ ກໍພໍມອງເຫັນ ເຂົາກໍເລີຍດ່າຊ້ຳລົດອັນນ່າ ກູ້ໄພ ກູ້ໄພ. ບໍ່ດ່າ ເຫັນວ່າເຂົາຫຼີກໃຫ້ ເຂົາຂີ່ໄວ ເຂົາຕ້ອງຫຼີກເນາະ. ເອີ ເຂົາເຈົ້າຟ້າວ ຟ້າວກໍຂີ່ໃຫ້ມັນງາມໜ້ອຍໜຶ່ງ. ຄ່ອຍບໍ່ ນ້ຳແຫ້ງ. ໂອ້ ໜັກຫຼາຍ. ນ້ຳແຫ້ງໃດ ຫໍຄ່ອຍໆໄປ. ລູກພໍ່ມອງເຫັນເບິ່ງຢູ່ ຈັກຄົນ. ໂອ້ ຫຼາຍເລີຍ ຫຼາຍເລີຍ. ນ້ຳເຕືອນແລ້ວ ລົດເຮົາອະ ນ້ຳເກີນ. Oh my god ເມືອງຫຼວງພະບາງ ເມືອງແຫ່ງມໍລະດົກໂລກ ນີ້ຄືອະໄລເນຍ? ໂອ້ ນ້ຳປ່າໃດນີ້ນະ. ຕົກກ່ອນເຮົາເມື່ອກີ້ໜ້ອຍໆໜຶ່ງນະເນາະ. ບາງເທື່ອຢູ່ພີ້ຕົກແຮງພໍ ແຕ່ມັນແບບຕົກໄປຮອດເຮົາແລ້ວມັນຄ່ອຍຊື່ໆ. ຕ້ອງມາເວົ້າເລື່ອງຫ້ອງນ້ຳນີ້ຄືນກ່ອນ ບໍ່ຊັ້ນເນາະ ເປມັນ ຂ້ອຍກໍວ່າ ຫ້ອງນ້ຳເປ ນ້ຳບໍ່ໄປຕາມແລວ ພໍ ຕາມຄ່ອຍໆ ແລ້ວມັນແຫ້ງເດ້. ລົດຈັກມີສິດລົ້ມໄດ້ສ່ຳນີ້ ເນາະ ມັນສ່ຽງເດ້. ໂອ້ ຂະໜາດວ່າ ລົດເຮົາສູງເລີຍໃດນີ້ນະ. ເຈົ້າຂອງຈະແຈ້ງກວ່າ. ບໍ່ ຂ້ອຍກົດຖ່າຍໄປແລ້ວ ແລ້ວມັນຢຸດຕອນໃດບໍ່ຮູ້. ມືຕ່ຳ. ໂອ້ ຖ້ວມຫຼາຍເດ້ເນາະ. ເທື່ອນີ້ຕ້ອງຖ້ວມຫຼາຍ. ຝົນຕົກໜ້ອຍດຽວໜຶ່ງເປັນແນວນີ້ເລີຍ ມັນກະເປ້ແຮງ. ຄ່ອຍໆ ວ່າຕາຍແທ້. ນ້ຳປ່າໄຫຼຫຼາກ ນ້ຳປ່າໄຫຼຫຼາກ ຄັນຕົກຫຼາຍໆລົງເຂົ້າໃນເມືອງເຂົາພຸ້ນ. ໄຫຼເຂົ້າໃນເມືອງແທ້. ໃນເມືອງເຂົາຢູ່ມັນລຸ່ມ ມັນຢູ່ຕ່ຳເດ້. ຄ່ອຍໄປ ຄ່ອຍທຸກຄົນ ຄ່ອຍໄປ. ຄ່ອຍໄປຈົນຮອດເມືອງເຂົາພຸ້ນແຫຼະ. ຄ່ອຍໆ ອຶບ ອຶບ ອຶບ. ມີຕຸ່ມຕີ ມີລູກ ມີເຍອະແຍະເລີຍ ມີໄປຈົນໝົດເລີຍ. ມີຈົນຮອດເຂົ້າໃນເມືອງ. ຄ່ອຍເປັນໄຂ້ ຄ່ອຍປວດແຂນ. ຂ້ອຍນັ່ງກ້ອງມືອາຊີບແລ້ວບໍ່? ລອງ ລົດກໍຂ້າມບໍ່ໄດ້ເລີຍ. ເບິ່ງຟາກນັ້ນ ສະພາບຟາກ. ໂອ້ຍ ນ້ອງ ນ້ອງ ນ້ອງຕາກ ນ້ອງ ນ້ອງຕາກຝົນນະ. ໂອ້ ໜ້າສົງສານ. ໄລຟ໌ສົດເລີຍບໍ່? ໜ້າສົງສານ. ໄລຟ໌ສົດເລີຍບໍ່? ໄລເລີຍ ໄປເລີຍ. ໂອ້ຍ ໂຫ ລົດໃຫຍ່ ລົດໃຫຍ່. ເອົາໄປຫຍັງກໍ Oh my god. ລົດຈັກເຂົາຍັງຈູງ ລົດຈັກໄດ້ຈູງ. ນ້ຳໄຫຼ ຄ່ອຍໄປ ເນາະ. ລົດໃຫຍ່ແທ້ກໍ ເຮົາແທ້ບໍ່ຢ້ານ ລົດຂາກໍມີໂລ. ບໍ່ມີຂາ. ເອີ ເມື່ອກີ້ຄືມີຂານີ້ ນັ້ນແຫຼະເນາະ. ບໍ່ຂາດອກ. ໂອ້ ເອົາແຮ່ມາຊັດເລີຍເນາະ. ເອົາເລີຍ ນີ້ແມ່ນຫຍັງ? ຂອງຫຍັງ? ດິນເຈື່ອນລົງມາ. ນີ້ແຫຼະ ຂ້ອຍວ່າພໍມາແປງ. ພຸ້ນ ພຸ້ນ ລົດຄັນນັ້ນພຸ້ນ. ບໍ່ ລົດເຂົາຕ່ຳແໝ ລົດເຂົາຕ່ຳ. ເຈົ້າຂີ່ຄ່ອຍຂີ່ ມັນກໍເປ້ ເບິ່ງທາງ. ອັນນີ້ໂຍທາມາແປງໜ້ອຍໜຶ່ງເນາະ. ຈຸຍອອກ ບໍ່ໃຫ້ນ້ຳໄຫຼໄປຕາມຮ່ອງນ້ຳ. ໄປເບິ່ງສະພາບເຮືອນຫຼັງນັ້ນ. ສຽງແມ່ນຫຍັງບໍ່? ເອັດ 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 ນະ. ສຽງປັດຝົນ. ບໍ່ ເຂົາແພງໄປທາງນັ້ນບໍ່ເນາະ? ເອີ ບໍ່ ເຂົາໄປຊື້ແໝ. ໄປທາງນັ້ນ ມາທາງນີ້ກໍໄດ້. ລົດເຂົາກໍສູງ. ເອົາ ອັນນັ້ນສຳວ່າລົດ ຕົ້ນກ້ວຍເຂົາວາງລົດ. ແມ່ນອ້ອຍ ອ້ອຍ ບໍ່ແມ່ນກ້ວຍ ອ້ອຍ. ຄັນທາງນັ້ນນີ້ເຂົາເຫັນແຕ່ດົນລະ. ບໍ່ອ້ອຍກໍກ້ວຍນີ້ແຫຼະ ທຸກຢ່າງ ໄປບໍ່ໄດ້ແນ່ນອນ. ເອີ ນ້ຳຖ້ວມທັງເຮືອນເຂົາເລີຍເນາະ. ຈູງເລີຍ ຈູງເປັນແຖວເລີຍ. ອັນນັ້ນເຂົາອຸ້ມລູກ. ໃຊ່ ໄປກ່ອນ. ລົດຄັນອັນຢູ່ນີ້ເຂົາຈະເອົາລູກໄລ່ໃສ່ຫຼັງເລີຍ ພວກນັ້ນນະ ໃສ່ໝວກກັນນັອກຫັ້ນນະ ເຂົາກໍຫາກັນຈອດ. ຈູງເປັນແຖວ. ມາຈູງບົກເພິ່ນວ່າ ມາຈູງຢູ່ພີ້ ເບິ່ງນັ້ນກໍໄດ້. ໂອ້ ປາຂຶ້ນເດ້. ເຮົາຂຶ້ນໄປນະ ຂຶ້ນ ຍິງປາ ຫວ່ານແຫດີບໍ່ ເຮົາວ່າເນາະ. ຫວ່ານແຫແຫຼະ. ແຕ່ກໍຍາວ. ໂອ້ ບໍ່ເປັນຕາ. ເຂົາບໍ່ມີສັນຍານ. ໂອ້ ອີນີ້ມັນເບິ່ງແລ້ວຄລິບຕົວຂ້ອຍລົງໄປນະ. ໂອ້ ຫຼັງມານີ້ແບບນີ້ ໜ້າຈະຫ່າງຈັກພັກ. ເພາະວ່າເຂົາເສຍເງິນແລ້ວເຂົາມາທາງແບງ. ແມ່ ຄັນອ້ອມກວ່ານີ້ນະ ມັນຫາຫຼັງນີ້ບໍ່ລອດ. ບໍ່ລອດລະລູກ ເຮືອນເຂົານີ້ມັນຖ້ວມໝົດແຫຼະ ເປັນ ຢູ່ໝໍ້ນີ້ກໍໄປເຄຍກໍໄດ້ນະເນາະ ຂີ້ເຫຍື້ອກໍໄດ້ເນາະ. ຊີວິດຕົວເອງເນາະ. ບໍ່ ນ້ຳຊິໄຫຼດີໄຫຼດອງ ເອົາຫ້ວຍຟັງນີ້ ແນວໃດກໍເຮັດສະບາຍ. ນິ່ງຮອດໃສ? ຮອດໃສ? ເຈັດເອົາສະບາຍ. ນັດລູກ ບ່ອນຕະຫຼາດມັນນັດນ້ຳຖ້ວມເລີຍ ເລີຍເຕນັ່ງເລີຍ ຈັກຕື່ນຈັກເລິກ. ພໍ່ ນ້ຳສາດທາງຂ້າງເດີພໍ່. ໂອ້ ໂອ້ ທຳອະໄລເນີ່ຍ? ໂອ້ ໜູກັບພໍ່ມອງເຫັນ ເຂົາກໍເລີຍດ່າຊ້ຳ ລົດອັນນ່າ ກູ້ໄພ ກູ້ໄພ ເຫັນວ່າເຂົາຫຼີກໃຫ້ແລ້ວຂີ່ໄວ. ເຂົາຕ້ອງຫຼີກເນາະ. ເອີ ເຂົາເຈົ້າຟ້າວ ຟ້າວກໍຂີ່ໃຫ້ມັນງາມໜ້ອຍໜຶ່ງເອົາ. ຄ່ອຍບໍ່ ນ້ຳແຫ້ງນີ້. ໂອ້ ໜັກຫຼາຍ. ນ້ຳແຫ້ງໄດ໋ ຄ່ອຍໆໄປ. ລູກພໍ່ມອງເຫັນເບິ່ງຢູ່ ຈັກພໍດີ. ໂອ້ ໄດ້ເລີຍ ໄດ້ເລີຍ. ນ້ຳເຕືອນແລ້ວ ລົດເຮົາອະ ນ້ຳຂຶ້ນຄືນ. ໂອ້ມາຍກອດ ເມືອງຫຼວງພະບາງ ເມືອງແຫ່ງມໍລະດົກໂລກ ນີ້ຄືອະໄລເນີ່ຍ? ໂອ້ ນ້ຳປ່າໄດ໋ນີ້ນະ. ຝົນຕົກກ່ອນເຮົາເມື່ອກີ້ນີ້ໜ້ອຍໜຶ່ງນະເນາະ. ບາງເທື່ອຢູ່ພີ້ຕົກແຮງພໍ ແຕ່ມັນແບບຕົກໄປຮອດເຮົາ ແລ້ວມັນຄ່ອຍຊື່ໆ. ຕ້ອງມາເວົ້າເລື່ອງຫ້ອງນ້ຳນີ້ຄືນກ່ອນ ບໍ່ຊັ້ນເນາະ ເປມັນ ຂ້ອຍກໍວ່າ ທາງເປ ນ້ຳບໍ່ໄປຕາມແລວຕາມ ຄ່ອຍໆ ແລ້ວມັນແຫ້ງເດ້. ລົດຈັກມີສິດລົ້ມໄດ້ສ່ຳນີ້ ເນາະ ມັນສ່ຽງເດ້. ໂອ້ ຂະໜາດວ່າ ລົດເຮົາສູງຫຼາຍໆນີ້ນະ ນ້ຳຍັງເຕືອນ ລົດຕ່ຳຄ່ອຍ